ແນະນຳໃຫ້ອ້າຍເພິ່ນ ບໍ່ຢາກໃຫ້ເຂົ້າໄປຫັ້ນນະ. ນ້ອງແບບໄປເວົ້າໃຫ້ອ້າຍເພິ່ນນະ. ອັນຕະລາຍເນາະ. ອັນຕະລາຍ ຄືເຫັນລົດ ແຕ່ວ່າບໍ່ ເນາະ ອັນນັ້ນມັນຖອຍລາກເລີຍນະ ເຮົາກຳລັງຂຶ້ນໄປນະ. ຖາມວ່າອ້າຍມື້ນີ້ ຕົນໃດທີ່ຊິກັບມານະ ກະຢ້ານນະ ມູນນີ້ຍັງຢ້ານແຮງ. ວ່າອັນນັ້ນລົດວາລີຄາເດ້ພີ່ນ້ອງ ກໍໃຊ້ເວລາເຫິງ ບໍ່ ຈົນເພື່ອບໍ່ຕຽງຊິຍ່າງກັບມາ. ກໍໄກເຕີບແລ້ວ. ລົດວາລີຄາມັນໝູນຢູ່ຫັ້ນ ມັນດູດິນດານ ກັບບໍ່ໄດ້ ທາງແຄບ. ແມ່ນເດ້ ຖອຍບໍ່ໄດ້ ຖອຍກໍບໍ່ໄດ້ແລ້ວ ບາດໄປຢ່າງດຽວ. ບໍ່ເກັບໄປນຳວາລີບໍ່ເນາະ? ລາວກໍຢາກໄປນຳເຈົ້າພີ້ຄືກັນ. ເລື່ອງຂອງເຂົາຝາກ ເຂົາຂໍຫຍັງ ຢ່າວ່າມັນ ຢ່າວ່າແບ່ງໄປນຳ ບໍ່ມີຜູ້. ເອົາຫາເຈ້ອອອກມາ ເຮີ້ຍ ລຽບຮ້ອຍ ເປີດຄລິບລຽບຮ້ອຍ. ດຽວເນາະ ເຫັນຢູ່ບໍ່? ມີແຈ່ວຄັກເດ້. ໃສ່ປະທານຈິບ ເຮົາຢູ່ໃສ່ປະທານຈິບ. ຕັ້ງສອງມາ. ເປີດແລ້ວ ເປີດແລ້ວຮະ. ໂດຍ ສະບາຍດີເດີ. ໂອເຄ. ຢູ່ບ້ານ ຢູ່ເມືອງຕາໂອຍ ພີ່ນ້ອງເອີຍເນາະ. ຕາໂອຍ ຕາໂອຍ. ສະບາຍດີ. ຄືນນີ້ກະມາເດິກເຕີບພີ່ນ້ອງ. ປ້າ ກະສະເດິກ 2 ໂມງທາງຝັ່ງໄທເປັນຈັ່ງໃດ? ຕີ 2 ຕີ 2 ຕີ 2 ເພື່ອຊິອີ່ຫຍັງແລ້ວກໍພຸ້ນແຫຼະ ຕີ 2 ເນາະ ເກືອບໆຕີ 2 ມື້ຄືນ ເພື່ອຊິຫາຫ້ອງຫາຫໍ. ຝົນກໍຕົກຕິດເລີຍພີ່ນ້ອງເອີຍ. ໂອ້ ແມ່ນ ລຳບາກ. ເບິ່ງໃນຄລິບຄືຊິບໍ່ລຳບາກປານໃດພີ່ນ້ອງ ແຕ່ວ່າເຮົາລຸຍນີ້ ຄືທີມງານເຮົາເນາະ ຄືເຮົາບອກແຈ້ງເພິ່ນໄປກ່ອນ ບັດນີ້ເຮົາກໍຕາມຫຼັງ. ແມ່ນ ລົດກໍມີໂຟວິນພີ່ນ້ອງເອີຍ. ເປັນເມືອງເນາະ ເມືອງບໍ່ໃຫຍ່ເນາະນີ້ເນາະ. ເມືອງນ້ອຍ ໆ ເມືອງນ້ອຍໆ ເປັນເມືອງຕາໂອ້ຍ ແຂວງສາລະວັນ ຕາໂອ້ຍ ແຂວງສາລະວັນ ພີ່ນ້ອງເອີຍເນາະ. ໂດຍ ມັນບໍ່ໃຫຍ່ປານໃດ. ເບົາລີສະບາຍດີບໍ່? ສະບາຍດີເດ້. ສະບາຍດີແລ້ວເນາະ. ໂດຍ ສະບາຍດີ ກໍຢູ່ເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງ ມີແຕ່ເບົາລີເນາະ. ປ້າໂທ້ ພີ່ນ້ອງເອີຍ ຊິມາແຈ້ງພີ່ແຈ້ງນ້ອງ ພີ່ນ້ອງເອີຍເນາະ ເລື່ອງການເດີນທາງ. ທີມງານກໍຍັງຜູ້ຕື່ນຜູ້ບໍ່ ເມື່ອຍແຮງເນາະ ຫຼາຍຄົນກໍໄດ້ ຍູ້ລົດພີ່ນ້ອງເອີຍ. ແມ່ນ ລົດ ສະພາບລົດບໍ່ຕ້ອງເວົ້າເຖິງ. ຄືມື້ຄືນນີ້ເບົາລີກໍໄດ້ໄປແຈກເຄື່ອງເນາະ ເຄື່ອງຂອງກັບທີມງານອອກມາຮຽບຮ້ອຍ ພີ່ນ້ອງເອີຍ. ໄປແລ້ວກໍ ເສັ້ນທາງມັນຄ່ອນຂ້າງຊິໂຫດແຮງ ທີ່ເຮົາວ່າເຮົາໄປດາກຈຶງຕອນນັ້ນ ມັນໄກ ມັນຍາກ ຍັງບໍ່ໂຫດ ຍັງບໍ່ນີ້ ອັນນີ້ຍາກກວ່າສອງສາມເທົ່າໂຕ ຍາກແຮງ ພີ່ນ້ອງເອີຍເນາະ. ທາງຮ່ອມພີ່ນ້ອງເອີຍເນາະ ເປັນຮ່ອມນ້ອຍໆ ແລ້ວກໍເປັນເຫວ ເຫວ ເຫວ ເຫວ. ແມ່ນ ທາງເລາະເຫວ ເລາະຮ່ອມ ເລາະເຫວໄປຫັ້ນນະ. ແນະນຳວ່າ ອັນພີ່ນ້ອງຄົນລາວເຮົາຊະ ຄົນລາວ ຫຼືວ່າຄົນທາງອື່ນກໍໄດ້ ທາງໃດກໍແລ້ວແຕ່ ທີ່ເພິ່ນຢາກມາຊ່ວຍເຫຼືອຫັ້ນນະ ແນະນຳວ່າ ຕ້ອງມີໂຟວິນເນາະ ຕ້ອງມີລົດເປັນລົດໂຟວິນເທົ່ານັ້ນເນາະ. ຕິດໂຟວິນ ລົດໂຟວິນ ແລ້ວກໍໃຈນີ້ກໍຕ້ອງໄດ້ແດ່ໜ້ອຍໜຶ່ງນະ ພີ່ນ້ອງເອີຍ. ຄືລົດເບົາລີນີ້ ຖ້າວ່າເຮົາອັນນີ້ແຮງ ຖ້າເຮົາແບບ ບໍ່ບືນ ບໍ່ເລັ່ງແຮງ ບໍ່ບືນ ບໍ່ເລັ່ງ ບໍ່ນີ້ ໄປແລ້ວ ຮຽບຮ້ອຍແລ້ວ. ເອົ້າ ໃຊ່ ຖ່າຍຄລິບບໍ່ນີ້ ຖ່າຍຄລິບແລ້ວນີ້ເດ້. ຄືຢ້ານແທ້. ຕົກໃຈ ຕົກໃຈ. ມານຳກັນ ມານຳກັນ. ຕົກໃຈ. ຕົກໃຈ ກິນຫຍັງເດ້. ແລ້ວກໍຊ່ວງນອນຊະເດ້. ສະບາຍດີເດີ ນອນກໍຕີ ໂດຍໆ ບໍ່ໂກ ຕີ 3 ແລ້ວເນາະ. ຮະ? ຕີ 3 ຕີ 3. ອອກມາຕີ 2 ຕີ 4 ເລີຍຂ້ອຍນອນ. ໂອ້ ແມ່ນພຸ້ນແຫຼະ ຕີ 4 ແບບນີ້ກໍຕີ 4 ປາຍ ຢາກນອນແຮງບໍ່ໄຫວເດ້. ບໍ່ໄຫວ ເລີຍ ຕີ 4 ກວ່າໆ ພຸ້ນແຫຼະນອນ. ຕີ 4 ຈຶ່ງໄດ້ນອນ. ໂດຍ ໂດຍ. ຊິໄດ້ເດີນທາງຕໍ່ບໍ່ ເບົາລີ? ເບົາລີມີແຕ່ຢາກແຈ້ງພີ່ແຈ້ງນ້ອງ ເບົາລີຈະເດີນທາງພຸ້ນແຫຼະ ກັບກ່ອນ ພີ່ນ້ອງເອີຍເນາະ. ກ ກັບໄປເກັບວຽກເກັບງານຢູ່ພຸ້ນແຫຼະ ທາງບ້ານນ້ອງສາລີ ນ້ອງເດີມພຸ້ນແຫຼະ. ວຽກຫຼາຍຢູ່. ແມ່ນ ຈຳເປັນ ທາງນັ້ນກໍຈຳເປັນ ພີ່ນ້ອງເອີຍເນາະ. ແລະ ທາງຊ່າງເຂົາກໍໂທມານີ້. ແມ່ນ. ຈັ່ງໃດຈັ່ງໃດນະ ນ້ອງສາລີນະ. ແມ່ນ ເພິ່ນໂທມາວ່າແນວໃດ ໂທມາຢູ່ບໍ່? ບໍ່ ກໍຢາກໃຫ້ໄປເບິ່ງນັ້ນແຫຼະ ໄມ້ຕໍຂອງນາ ກັບເລື່ອງເຮືອນຂອງນ້ອງເດີມນີ້ ແລ້ວກໍເພິ່ນຢາກໃຫ້ໄປເວົ້າເລື່ອງຄົມລາຄາ ເພິ່ນວ່າເນາະ. ຊິແມ່ນຊິໄປເບິ່ງຢູ່ ຕອນນີ້ກໍໄດ້. ບໍ່ ເພິ່ນວ່າຊິກົບເລີຍເດ້ເສົາ. ແມ່ນ. ບ່າວນົງວ່າຢຸດກ່ອນ ພີ່ນ້ອງເອີຍເນາະ. ແມ່ນ. ທາງຊ່າງເພິ່ນວ່າຢຸດກ່ອນ ເພາະວ່າທາງທີມງານເຮົາກະຂຶ້ນເມືອງກະລຶມແຫຼະ ໄປຊ່ວຍເຫຼືອ ເພາະວ່າເຮົາກະໄດ້ໄປໝົດບັດນີ້. ແມ່ນ. ເພື່ອຢຸດກ່ອນ ບັດນີ້ງານມັນກະຄ້າງ ພີ່ນ້ອງເອີຍ ທາງນັ້ນກະ ແລ້ວກະບໍ່ໄດ້ເດີນແລ້ວບັດນີ້ ກະເລີຍ ແຕ່ທີມງານເຮົານີ້ ມີແຕ່ທາງເບົາລີເພິ່ນວ່າຊິໄດ້ກັບເນາະ ເພາະລົດມັນບໍ່ໄດ້. ແມ່ນ ບໍ່ໄຫວ ໄປບໍ່ໄຫວອີ່ຫຼີ ພີ່ນ້ອງເອີຍເນາະ. ແຕ່ວ່າກໍບໍ່ໄດ້ ລົງກໍບໍ່ຢາກ ເພິ່ນວ່າຢາກໄປທາງນີ້ແດ່. ຄືເວົ້າງ່າຍໆ ຖ້າລົດທາງມັນໄປມາສະດວກ ໄປສະດວກມາສະດວກນະ ເບົາລີບໍ່ໄດ້ອຽງເລີຍເນາະ. ແມ່ນ ຊິເຂົ້າໄປນຳກັນອີກເທື່ອໜຶ່ງ. ເສັ້ນທາງມັນ ອັນນີ້ມັນເກີນອີ່ຫຼີແຫຼະພີ່ນ້ອງ ມັນເກີນເນາະ. ແມ່ນ ຖ້າພີ່ນ້ອງຄົນໃດບໍ່ເຊື່ອນະ ມາເບິ່ງນຳດ້ວຍຕົວເອງກໍໄດ້ ວ່າ ມັນຢູ່ ຄັນວ່າເບິ່ງໃນກ້ອງມັນ ແມ່ນວ່າມັນເປັນຈັ່ງໃດ ແຕ່ວ່າເຮົາບໍ່ສາມາດຖ່າຍໃຫ້ເບິ່ງທຸກຊັອດທຸກຕອນໄດ້. ຖ້າພີ່ນ້ອງແບບຢາກທ້າທາຍ ຢາກມາສຳຜັດ ຢາກມາຊ່ອຍເຫຼືອນະ ມາເບິ່ງດ້ວຍຕົວເອງກໍໄດ້ເນາະ. ມາຕ້ອງມີລົດໂຟວິນເດ້. ຕ້ອງມີໂຟ ແຕ່ວ່າຖ້າບໍ່ມີໂຟວິນກໍໄດ້. ຖ້າຢາກມາລຸຍນະ ຕ້ອງຕຽມຄົນມາຫຼາຍໆ ມາຊຸກ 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 ດີລໍໄດ້ພີ່ນ້ອງເອີຍ. ມາຢູ່ລົດ. ບໍ່ ຄັນເປັນລົດໜັກກໍຊິຂຶ້ນໄດ້ຢູ່ເນາະ ແຕ່ກໍ ລົດໜັກກໍຝົນບໍ່ຕົກກໍຍັງຊິພໍບືນໄດ້ແດ່ ມັນເປັນທາງດິນ. ໝູ່ບ້ານນີ້ຝົນຕົກຕື່ມ ຝົນບວກກັບຝົນຕົກຫັ້ນນະ. ນ້ຳ ບັດນີ້ນ້ຳໄຫຼມາ ບັດນີ້ມັນຢູ່ບົນຄ້ອຍເນາະ. ແມ່ນ. ເພາະວ່າຕອນຝົນຕົກເລີຍ ເຮົາຂຶ້ນຫັ້ນໄດ້ຢູ່ແຫຼະ ໄດ້ຢູ່ ໄປກັບນ້ຳເດ້. ມັນໄຫຼເລີຍນະ ໄດ້ເນາະ. ແຕ່ມັນໄຫຼເລີຍນະ ເລີຍເດ້. ເພາະດິນດາກກໍບໍ່ໄດ້ເດ້ ເບົາລີ ເປັນດິນດາກ ມັນຊິ ແມ່ນ ມັນຊິເຕະໄປເລີຍເດ້. ແຕ່ວ່າແຕ່ໂຟວິນນີ້ ເບົາລີກໍຍັງຢາກເປັນຫ່ວງບ່າວຕຽງຢູ່ ແບບວ່າບໍ່ຢາກໃຫ້ເພິ່ນເຂົ້າໄປ ແຕ່ວ່າເພິ່ນ ມັນຍັງມີເງິນຊ່ວຍເຫຼືອພີ່ນ້ອງເພິ່ນນະນະ ຍັງມີຄ້າງຢູ່ ເພິ່ນກໍເລີຍໄດ້ສັນຍາກັບເພິ່ນໄວ້ ແລ້ວເພິ່ນກໍເລີຍວ່າ ເອົ້າ ຢາກເຂົ້າໄປ ແຕ່ວ່າກໍຊິໃຫ້ທີມງານນີ້ແຫຼະເຂົ້າໄປນຳບ່າວຕຽງເບິດເລີຍເນາະ ເບິດສາມສີ່ຄົນ ຫ້າຄົນ ນີ້ເຂົ້າໄປນຳກັນເບິດເລີຍນະ ເພາະວ່າເບົາລີນະຊິກັບກັບບ່າວຍາວສອງຄົນແຫຼະ ເພາະວ່າງົບເບົາລີຫັ້ນບໍ່ໄດ້ມີຊ່ອຍໄຟໄໝ້ອີ່ຫຍັງ ບໍ່ໄດ້ມີ ແຕ່ວ່າ ໃຊ່ນະ ມັນບໍ່ເຫັນຕິວ່າເຈັບ. ບໍ່ເຫັນນະ. ບໍ່ເຫັນ. ໂອ້ ໄດ້ເກີບໃໝ່ບໍ່? ມີເກີບໃໝ່ບໍ່? ສະບາຍດີເດີ. ສະບາຍດີ ສະບາຍດີ. ໄດ້ເກີບໃໝ່. ກ້ອງເຮົາຊິບໍ່ພໍກັນຕິບາດນີ້. ພໍກັນ ເອົານັ່ງນີ້ແຫຼະ. ຮະ? ເຮັດຫຍັງນະ? ຕາກເກີບ. ໄປຕາກເກີບ. ເບິ່ງ ນີ້ມາຄຸມພີ້ແຫຼະ. ເຮີ້ຍ ເອົາມາ ມາ ສະບາຍດີ ສະບາຍດີ. ດຽວຕັ້ງ ນັ່ງ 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 ຖະແຫຼງຂ່າວກັນ. ອັນນີ້ ຢ່າໄປ ຖະແຫຼງຂ່າວຈັກໜ້ອຍກ່ອນ ຊິແຈ້ງພີ່ແຈ້ງນ້ອງກ່ອນ. ຍັງບໍ່ໄດ້ກິນຂ້າວ ບໍ່ໄດ້ພາກັນກິນເຂົ້າເລີຍນະພີ່ນ້ອງ ແຕ່ມື້ຄືນນີ້ໄດ໋. ແຕ່ຄືນນີ້ເນາະ. ກໍແຕ່ກໍເຮົາກິນແຕ່ເຂົ້າຮ້ານໄອ້ເອື້ອຍຫວຽດມື້ວານນີ້ແຫຼະ ກິນເຂົ້າ. ພໍດີ 24 ຊົ່ວໂມງ ບໍ່ໄດ້ກິນເຂົ້າ. ຍັງບໍ່ໄດ້ພາກັນກິນເຂົ້າຢູ່. ບໍ່ມີໃຜກິນເຂົ້າ. ກິນ ພີ່ນ້ອງເອີຍ ຂະໜົມ. ບາງຄົນກິນຂະໜົມ ບາງຄົນກໍບໍ່ໄດ້ກິນຊ້ຳ. ໂດຍ ໂດຍ ມີແຕ່ຖ້າເຈົ້າຊິເຂົ້ານຳບ່າວຕຽງຕໍ່ເນາະ. ແມ່ນ. ເບິດທຸກຄົນ. ແຕ່ວ່າເຮົາກໍຢາກ ມາແນວໃດ? ເຮົາກໍເລື່ອງຈະເຂົ້າເຂົ້າ ເລື່ອງຈະກັບກໍກັບຄືກັນ ຄິດຢູ່ກໍ ຈັກຊິໄປຕໍ່ ຈັກຊິກັບ ມີສອງໃຈ. ເລື່ອງທໍ້ເຮົາບໍ່ທໍ້ ແຕ່ວ່າ ແມ່ນ ແມ່ນ ບໍ່ໄດ້ວ່າທໍ້ວ່າຫຍັງດອກ ອັນນີ້ ແຕ່ວ່າມັນເບິ່ງສະພາບລົດ ສະພາບລົດຕົວຈິງມັນບໍ່ໄຫວ ລົດເບົາລີບໍ່ໄຫວ. ເສັ້ນທາງ ຄັນຊິເວົ້າແລ້ວ ເສັ້ນທາງໂຫດແຮງ. ເສັ້ນທາງນີ້ມັນຄືວ່າແຫຼະ ລົດເອລີມັນໄປບໍ່ໄດ້ ຄືເສັ້ນທີ່ເຫັນນະ. ອາດຈະເວົ້າດູ ເວົ້າໃຫ້ພີ່ໃຫ້ນ້ອງຟັງດູ ບາດເຈັບ ເຈົ້າເວົ້າດູ. ຄັນຊິວ່າກໍ ຢ້ານວ່າຂ້ອຍເວົ້າຜູ້ດຽວແລ້ວຢ້ານເພິ່ນບໍ່ເຊື່ອ. ແບັດເຕີຣີມັນບໍ່ເໝາະກັບເສັ້ນທາງທີ່ເຮົາໄປ ເພາະວ່າທຳອິດນີ້ ຕອນພວກອ້າຍຊິລົງມານັ້ນ ລົດມັນຖອຍໄດ້ລົງລຸ່ມນີ້ ຕູດລົງເລີຍ. ຕູດເລີຍ. ຕອນແລກຫັ້ນ ມັນສ່ຽງເຮັດໃຫ້ ຄືວ່າຫັ້ນແຫຼະ ແມ່ນຢູ່. ມັນເບິ່ງນີ້ກໍເຫວເດ້. ແມ່ນ ມັນທາງຂຶ້ນເຫວລົງເຫວນະ. ແມ່ນຢູ່ ທີ່ຈິງນະ ອ້າຍເພິ່ນເຮັດບຸນ ແຕ່ວ່າບັດນ້ອງຄິດຫັ້ນນະ ມັນບໍ່ເໝາະທີ່ອ້າຍເພິ່ນຈະໄປ ມັນສ່ຽງຫຼາຍ. ມັນເກີນກຳລັງທີ່ລົດເຮົາຈະໄປແລ້ວນະ. 82 ກິໂລ ພີ່ນ້ອງເອີຍເນາະ ແຕ່ທາງແບບທາງ ເຂົ້າ ລາດຢາງ ທາງເຂົ້າແມ່ນ ແຕ່ວ່າກໍມັນໂຄ້ງເຂົ້າເນາະ. ມັນຈະຫັກແນວນີ້. ບໍ່ເຈັບນີ້ໄລ່ບໍ່ຖືກ ແຕ່ກ່ອນປະມານເອົາ ເພາະວ່າເຮົາກ່ອນນັ້ນກໍຊິປະມານຢູ່ 60 ຫຼັກ ຄິດວ່າ. ໄປຮອດແລ້ວ ບັດເຮົາເບິ່ງອັນນັ້ນອີ່ຫຍັງ ແບບສຸດທ້າຍ 80 ປາຍຫັ້ນນະ. ແຕ່ມື້ວານນີ້ບໍ່ຕຽງຕັ້ງກິໂລໄວ້ເດ້. 3 ຊົ່ວໂມງ. 3 ຊົ່ວໂມງ 30 ກວ່າເດ້ 4 ຊົ່ວໂມງພຸ້ນໃດ໋. ແຕ່ວ່າຂີ່ ຄັນບໍ່ຈັບ ໂອ້ຍ ບໍ່ເປັນ ບໍ່ຈັບ GPS ກະຄືບໍ່ເຈັບວ່າເດ້ ໜ້າຈະຮອດເດ້ ຕາມຄວາມຄິດນະ. ຖ້າບໍ່ຈັບ GPS ນະ ເພາະວ່າ 60 ບໍ່ ຕົວຈະວ່າ 200 ຖ້າບໍ່ຈັບໄວ້ນະ. 200 ມັນຮອດ ຄັນ 200 ຄັນໄປທາງອັນນີ້ກະລຶມຮອດ ອັນນີ້ກະ 100 ຫຼັກແຫຼະ. ແຕ່ວ່າເນາະ ທາງທີມງານເຮົາກໍບໍ່ໄດ້ປະເບົາລີເພິ່ນ ພີ່ນ້ອງເອີຍເນາະ. ແມ່ນໆ ແຕ່ວ່າ ບໍ່ມີບັນຫາດອກ ຂ້ອຍນະ ມີແຕ່ເປັນຫ່ວງບໍ່ຕຽງພຸ້ນແຫຼະ. ແມ່ນໆ ເຈົ້າພາກັນໄປຫຼາຍຄົນນະ ຖືກແລ້ວ ໂດຍ ໃຫ້ໄປພຸ້ນ. ບໍ່ຕຽງເຮົາກໍຕ້ອງໄດ້ມາ ໃຫ້ມັນໄດ້ ໄດ້ກັບໄປອີກຖ້ຽວໜຶ່ງນະ ບໍ່ຕຽງ ກັບໄປອີກຖ້ຽວໜຶ່ງ. ແມ່ນ. ກັບໄປອີກຖ້ຽວໜຶ່ງ ແລ້ວກໍໃຫ້ຄົນພື້ນທີ່ແລ້ວເຂົ້າໄປນຳ. ທາງເບົາລີຊິເມືອພຸ້ນລະ ຖ່າຍເກັບງານເກັບຫຍັງຢູ່ພຸ້ນຖ້າ ນ້ອງສາລີຢູ່ພຸ້ນຖ້າ. ງານກະຫຼາຍທາງນັ້ນ ແຕ່ວ່າເຮົາກະ ທາງນີ້ກະ ມັນກະຈຳເປັນ ພີ່ນ້ອງເອີຍ. ທາງນີ້ກະຈຳເປັນ ຈຳເປັນ. ເອີ້ນວ່າອີ່ຫຍັງ ຜ້າຫົ່ມເນາະ ແລະມຸ້ງບໍ່ມີເດ້. ແມ່ນ ຫຼາຍຢ່າງຫັ້ນແຫຼະ. ຫຼາຍຢ່າງ ທີ່ມັນ ຫຼາຍຢ່າງ. ແຕ່ວ່າຖ້າເຮົາໄປຕອນເວັນໆ ພີ່ນ້ອງເນາະ ກາງເວັນນີ້ ບາງທີຊິຖ່າຍໃຫ້ FC ເບິ່ງອີກເສັ້ນທາງອີກເນາະ. ເພາະວ່າມື້ວານນີ້ເຂົ້າໄປຄ່ຳ ຄ່ຳ 4 ໂມງ. ແມ່ນ. ໄປຮອດພຸ້ນກະ ເອີ້ນວ່າທຸ່ມໜຶ່ງເນາະ. ທຸ່ມເລີຍ. ຖ້າຝັ່ງໄທກໍທຸ່ມເນາະ ທາງເຮົາ ແມ່ນ 7 ໂມງແລງ 7 ໂມງແລງ ທາງບ້ານເຮົາ. ເດີນທາງເຂົ້າໄປ ພີ່ນ້ອງເອີຍເນາະ ຄັນເຮົາອອກມາກະ ເຮົາແຈກເຄື່ອງແຈກຂອງກໍປະມານທີ່ 3 ທຸ່ມເນາະ ປີແລ້ວ. ແມ່ນ 9 ໂມງແລງ. 9 ໂມງ 3 ທຸ່ມ. 9 ໂມງແລ້ວມາຮອດພີ້ ຕີ 2 ຕີ 2 ຕີ 2 ເນາະ. ຕີ 2 ໄລ່ໄປຕີ 2 ຊະ. ໄດ້ນອນຕີ 3. ເດ້ ເອົານີ້ຕີ 4 ເນາະ. ນອນຕີ 4 ບໍ່? ແຈກປາງລາວ ນອນດຽວ ພີ່ນ້ອງເອີຍເນາະ. ເຮົາກໍລຸກ 5 ໂມງ 6 ໂມງນີ້. ສ່ຳຊາຊິຫາບ້ານພັກໄດ້ກໍບໍ່ແມ່ນງ່າຍ. ບໍ່ແມ່ນ ບ້ານພັກມັນກໍຫາຍາກ. ເຮົາກໍບໍ່ໄດ້ ເຮົາກໍບໍ່ເຄີຍມານະເນາະ ເວົ້າແທ້ກໍ ຄັ້ງແລກ ເຮົາກໍບໍ່ໄດ້ເຄີຍມາທາງເມືອງຕາໂອຍ ພີ່ນ້ອງເອີຍເນາະ. ຄັ້ງແລກຂອງແຕ່ລະຄົນເລີຍນະ. ຄັ້ງແລກ. ແຕ່ວ່າເຮົາກໍເຄີຍຜ່ານຢູ່. ຜ່ານມາເສັ້ນນີ້. ເຈົ້າ ເຈົ້າ ເຈົ້າ. ຕາໂອຍນີ້. ມັນກໍເປັນອີ່ຫຍັງທີ່ຄັ້ງແລກ ຜ່ານໄປຊື່ໆ ແຕ່ບໍ່ເຄີຍພັກ. ເຄີຍຜ່ານແຕ່ບໍ່ເຄີຍພັກບໍ່? ບໍ່ເຄີຍແວ່ ເຄີຍພັກ ເຄີຍຜ່ານ. ໂດຍ ໂດຍ ພີ່ນ້ອງເອີຍ. ຖືວ່າໂຫດສຸດເນາະ. ແມ່ນ ກໍແມ່ນ ກໍຖືວ່າໂຫດລະດັບໜຶ່ງເລີຍແຫຼະ. ຖ້າວ່າໃຜບໍ່ໃຈແທ້ ແລ້ວກໍບໍ່ ເອີ້ນວ່າໃຈບໍ່ເຖິງການຢາກຊ່ວຍເຫຼືອຄົນເນາະ ເອີ້ນວ່າ ແລ້ວກໍໃຈບໍ່ແທ້ກໍຂາສັ່ນເລີຍພີ່ນ້ອງ. ຂາສັ່ນ ແມ່ນ. ຕົກໃຈເລີຍ. ຍາກອີ່ຫຼີເນາະ. ເສັ້ນທາງ ມັນຍາກແດ່ ອີກຢ່າງນີ້ ດີແລ້ວເຮົາໄປກາງຄືນນະ. ຄັນໄປກາງເວັນບໍ່ກ້າຂີ່ລົດເດ້. ໂຄດຍາກເນາະ ໂຄດຍາກ. ເພາະວ່າຊ່ວງທາງມັນນ້ອຍ ເພາະວ່າຊ່ວງມັນນ້ອຍມັນເປັນເຫວເລີຍ. ແຕ່ວ່າເຮົາແນມບໍ່ເຫັນຊື່ໆ ແບບຕອນ ກາງເວັນນີ້ເຮົາຈະເຫັນ ກາງຄືນນີ້. ແມ່ນ. ກາງຄືນນີ້ບໍ່ເຫັນ ເຮົາກໍບໍ່ໄດ້ເວົ້າອີ່ຫຍັງ ມີແຕ່ໄປເລີຍ ໄປເລີຍ ມີແຕ່ຮູ້ສຶກວ່າຢ້ານແດ່. ກາງເວັນນີ້ຊິຖ່າຍໃຫ້ FC ເບິ່ງ ຈະເຫັນແລ້ວເນາະພີ່ນ້ອງ ແຕ່ກໍບໍ່ຢາກໃຫ້ FC ເປັນຫ່ວງເນາະ ເພາະວ່າເຮົາກໍເອີ້ນວ່າໃຈສະໝັກຫັ້ນນະ. ເພາະວ່າຕອນແລກຫັ້ນ ບ່າວເຈັບເພິ່ນເວົ້ານະ ບ່າວລີກໍບໍ່ຢາກເຊື່ອວ່າ ເວົ້າທາງມັນຊິຍາກປານນັ້ນຫັ້ນນະ. ໂດຍ ກະປະມານ 50-60 ຫຼັກນີ້ແຫຼະເຂົ້າໄປວ່າຊັ້ນ 60 ຫຼັກຫຼາຍຄົນກະ ແຕ່ວ່າເຮົາໄປຖາມອີກຫຼາຍຄົນ ເຂົາເຈົ້າກໍບອກວ່າ ລົດມີໂຟວິນບໍ່ວ່າຊັ້ນ. ຫຼາຍຄົນແຮງ ບ່າວຍາວກໍຖາມ ເຂົາເຈົ້າກໍຖາມບ່າວຍາວ ມີໂຟວິນບໍ່ ມີໂຟວິນບໍ່ ໃຜກໍຖາມຫັ້ນນະ. ເຮົາກໍເລີຍເອະໃຈ ກໍຄຸຍກັບບ່າວຕຽງຮອບໜຶ່ງແລ້ວວ່າ ຖ້າລົດບ່າວລີໄປບໍ່ໄດ້ ກໍແມ່ນໃຫ້ລົດບ່າວຕຽງເຂົ້າຄັນດຽວ ບ່າວລີຊິຖອຍຫັ້ນນະ. ຄຸຍກັນແລ້ວ ກ່ອນຊິເຂົ້າກໍໄດ້ ແຕ່ວ່າໃນມັນໄດ້ເຂົ້າໄປແລ້ວ ມື້ວານນີ້ກໍເລີຍວ່າ ເອົ້າ ເປັນໃດເປັນກັນ ບືນໄປ ຊຸກໄປນຳກັນ. ແຕ່ວ່າຂາໄປນັ້ນລອດ ບໍ່ມີບັນຫາ ພີ່ນ້ອງ ມັນລົດໜັກ ບືນໄປ. ຂາມາບໍ່ຢາກໄຫວບາດນີ້. ຂາໄປບ່ອນຍາກນີ້ເຮົາລົງຄ້ອຍ ເຮົາລົງຄ້ອຍ ບ່ອນຍາກນະ ເຮົາສະບາຍ ໄຫຼລົງ ຂາກັບໄຫຼໄປເລີຍ ຂາກັບມັນບືນຂຶ້ນບາດນີ້. ເປັນອັນນີ້ ອັນນີ້ເນາະ. ບາງທີມີຄົນໂຮງວາຍເຂົາໂທມາ ບໍ່ແມ່ນໂທ ນ້ອງໂທຫາເຂົາ ແລ້ວກໍຖາມ ເຂົາໄປແຕ່ເຊົ້າເດ້ ຮອດ 4 ໂມງແລງ ເຂົາໄດ້ມາເດ້ ກໍລືມພໍດີ ພໍດີເຂົາກັບອີກ ມື້ຄືນນີ້ເຫັນເຂົາກັບມື້ຄືນ ເຂົາກັບແຕ່ເທົ່າໃດ 5 ໂມງ ປະມານ 5 ໂມງ ບໍ່ 5 ໂມງ ເຮົາເຫັນມື້ວານນີ້ນະ ຮອດບ້ານ 3 ໂມງ ສ່ຳກັນກັບເຮົາເລີຍ 2 ໂມງ. ໂທຫາເມື່ອກີ້. ຄືວ່າເຮົາຂັບໄວເດ້. ເຮົາໄວກວ່າຢູ່ ໄວກວ່າແຫຼະ ເຮົາໄວກວ່າຢູ່. ເຮົາເມືອ ເຮົາກຳລັງຊິຮອດ ເຂົາກໍກັບໄປນີ້ ເຮົາເຫັນ ເຮົາເຈີເດ້. ລົດຄືວ່າຫົກລໍ້ກໍມັນເບົາເດ້. ແມ່ນ ແມ່ນ. ແລ້ວກໍເຂົາຢ້ານເດ້ ເສັ້ນທາງມັນ ແມ່ນ ແມ່ນ ປ່ຽວດີນະ ເປັນໂສກເປັນເຫວເລີຍແຫຼະ. ຖ້າວ່າຝົນບໍ່ຕົກນີ້ກໍຍັງແຄ່ແນ່ອີກໜຶ່ງ. ແມ່ນເນາະ ແມ່ນ ແມ່ນ. ແຕ່ອັນນີ້ຝົນມາລົງມາ ເອີ້ນວ່າເຂົ້າປັບກໍຮຶມມາເລີຍເນາະ. ແມ່ນ ກໍຖືວ່າຍອມໃຈບ່າວເຈັບກັບບ່າວຕູນຢູ່ ລາວເຂົ້າໄປລົດຈັກແຮງ ໂສ້ບໍ່ໄດ້ຂາດບໍ່ໄດ້ຫຍັງບໍ່ ເຈົ້າໄປຕອນນັ້ນ? ຄ່ອຍໄປ ອັນແລກຍັງວ່າແລ່ນລົດ 10 ຊົ່ວໂມງ. ເສັ້ນທາງມັນນີ້ເນາະ ແນວນີ້. ແຮ່ງລົດຈັກອີກ ແບບວ່າຄືເຫັນລົດຈັກອີກຫ່າງຫັ້ນນະ ເຮົາໄປໜ້ອຍໜຶ່ງກໍພັກ ໄປໜ້ອຍໜຶ່ງກໍພັກ ມັນ ບໍ່ ຂ້ອຍຍອມໃຈບ່າວເຈັບແຮງ ແຕ່ວ່າຂີ່ລົດຈັກ. ແຕ່ວ່າບຸມອງນ້ຳ ມັນມອງໂທລະສັບຕົກ. ກໍຍອມໃຈ ໂທລະສັບຕົກ ມອງນ້ຳ. ບ່າວຕູນ ບ່າວຕູນບໍ່ໄດ້ຍິນໃນຫັ້ນ ເຮົາກໍຈຳເປັນໄດ້ພາໄປ ພາໄປສຳເລັດ ເຮົາຈຶ່ງຍ່າງໄປເອົາໂທລະສັບ. ດຽວເຮົາກໍດັບໂທລະສັບເລີຍ ດັບແລ້ວກໍ ດຽວເຮົາກໍໄປຕໍ່ ພໍດີເຫັນບ່າວຕູນລາວຖ່າຍຄລິບຫັ້ນນະ ເຮົາກໍຢາກຖ່າຍນຳ ເຮົາກໍເລີຍຕ້ອງຈຳໃຈຕ້ອງເປີດໂທລະສັບ. ເຮົາກໍເປີດເລີຍ ກໍບໍ່ໄດ້ຜິດ ມີແຕ່ປຸ່ມລົດສຽງເພ. ໂທລະສັບທີ່ນ້ອງໃຊ້ປັດຈຸບັນນີ້. ເພາະວ່າບ້ານທີ່ເຮົາໄປມັນເປັນໝູ່ບ້ານສຸດເລີຍ ເຫັນຫຍັງ ເລີຍ ສຸດຢູ່ໝູ່ບ້ານຫັ້ນແຫຼະ ກໍບໍ່ມີໝູ່ບ້ານໃດເລີຍບາດນີ້. ຄັນບິນໂດຣນກໍບໍ່ເຫັນຫຍັງ ເຫັນແຕ່ທຳມະຊາດຢ່າງດຽວເລີຍ. ມີແຕ່ໝູ່ບ້ານນັ້ນໝູ່ບ້ານດຽວເນາະ. ແມ່ນ ຕົວຢ່າງວ່າລົດເພນີ້ ລົດຈັກເພນີ້ ໄປຈອດປະກາງທາງກໍບໍ່ມີໃຜລັກ. ມັນໄກນະ ບໍ່ມີໃຜລັກນະ. ລາວກໍບໍ່ເປັນໄປ ເອົາໄປໃສບໍ່ໄດ້ນະ ຄວາມໝາຍ ຊິໄປທາງໃດວະ ເສັ້ນທາງມັນ. ບໍ່ ຄັນເປັນໄປໄດ້ນີ້. ສະບາຍດີ ສະບາຍດີ. ນັ່ງເລົ່າດິ ນັ່ງອັດຄລິບນີ້ແຫຼະ ນີ້ແລ້ວ ຈົ່ມມາແຈ່ມຖ້ານີ້ແຫຼະ ຈົ່ມມາແຈ່ມ. ເອົາ ນັ່ງ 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 ນັ່ງ. ເອີຍ ກໍໄປນັ່ງກໍໄດ້ ເອົາ ນັ່ງ ນັ່ງລົດເອົາ ໄປເຈັບ ໄປນັ່ງນຳບ່າວຕຽງເອົາ ເອົາ. ປຶກສາກັນ ນ້ອງປຶກສາກັບອ້າຍເພິ່ນເບິດຄືນ ເມື່ອຄືນນີ້ ເອົາ ແນະນຳ ນອນກັນບໍ່? ບໍ່ ຕອນຂາກັບ. ອໍ ແນະນຳໃຫ້ອ້າຍເພິ່ນ ບໍ່ຢາກໃຫ້ເຂົ້າໄປຫັ້ນນະ. ນ້ອງແບບເວົ້າໃຫ້ອ້າຍເພິ່ນນະ. ອັນຕະລາຍເນາະ ອັນຕະລາຍ ຄືເຫັນລົດ ແຕ່ວ່າບໍ່ ນອກອັນນັ້ນ ມັນຖອຍລາກເລີຍນະ ເຮົາກຳລັງປິ່ນໄປນະ ຖາມວ່າອ້າຍມື້ໃດນີ້ ມື້ໃດນີ້ຊິກັບມານະ ກໍຢ້ານໝູນນີ້ຍັງຢ້ານແຮງ. ວ່າຕອນນັ້ນລົດບ່າວລີຄາເດ້ພີ່ນ້ອງ ກໍໃຊ້ເວລາເຫິງ ບໍ່ ຈົນເພື່ອບ່າວຕຽງຊິຍ່າງກັບມາ. ກໍໄກເຕີບແລ້ວ. ລົດບ່າວລີຄາ ມັນໝູນຢູ່ຫັ້ນ ມັນດູດິນດານ ກັບບໍ່ໄດ້ ທາງແຄບ. ແມ່ນເດ້ ຖອຍບໍ່ໄດ້ ຖອຍກໍບໍ່ໄດ້ເດ້ ບາດໄປຢ່າງດຽວ. ຄັນຊິຖອຍມາດຶງກັນກໍມັນຍາກ ແຮງຍາກອີກ. ແຕ່ຫຼາຍຄົນເນາະ ໃຄແດ່ແຕ່ເຮົາໄປຫຼາຍຄົນ ຍົມຂຶ້ນ. ນັ້ນແຫຼະ ນັ້ນແຫຼະ ນ້ອງບອກກັບບ່າວລີວ່າ ນ້ອງຮູ້ສຶກຜິດເລີຍທີ່ ຮູ້ສຶກຜິດ ເຮົາໄດ້ຮູ້ຈັກເສັ້ນທາງອັນນີ້ນະ ມັນເຮັດໃຫ້ ທີມອ້າຍ ຄັນບໍ່ເຈີນີ້ນ້ອຍ ກໍຄົງຊິບໍ່ໄດ້ໄປດອກ ຄິດວ່ານະ. ບໍ່ໄດ້ ແຮ່ງຮູ້ສຶກດີໄດ໋ ເຮົາໄດ້ຊ່ອຍຄົນໄດ໋ ວ່າເຈັບໄດ໋. ເຮົາບໍ່ຕ້ອງຄິດເຖິງແຕ່ອ້າຍ ຕ້ອງຄິດເຖິງພຸ້ນ. ແມ່ນ ຕ້ອງຄິດເຖິງພຸ້ນເປັນຫຼັກ. ຍ້ອນເດ້ ບໍ່ເປັນຫຍັງ ອ້າຍ ບໍ່ເປັນຫຍັງ. ລາວພັດຮູ້ສຶກຜິດ ຢ້ານລົດຫັກລົດເພບໍ່ ຢ້ານອັນນີ້ ແບບລາວພັດຄິດໄປຫຼາຍຫັ້ນນະ ຜູ້ນີ້ກໍໄດ້. ທຳມະຊາດໄດ໋ ລົດເຈົ້າກໍຍັງເພຫັ້ນ ເຈົ້າບອກວ່າລົດເຈົ້າກໍເຄີຍທຸບລົດຄືກັນ. ແມ່ນໆ. ນີ້ມັນກໍເຮົາບຸກ ງານການມັນກໍຕ້ອງມີເພຢູ່ແລ້ວ ເຮັດຈັ່ງໃດຊັ້ນນະ ທຳໃຈໄດ້ຊັ້ນນະ ບໍ່ຈິດ. ທຳມະຊາດເນາະ. ກັບທີມງານໝໍຕູນ ເຮົາໄດ້ຖ່າຍຄລິບເດ້ ການເດີນທາງອີ່ຫຍັງ ແຕ່ເຮົາບໍ່ໄດ້ລົງ ຢ້ານວ່າໝູ່ບໍ່ເຊື່ອຫັ້ນແຫຼະ ຈຶ່ງຢາກໃຫ້ອ້າຍ ໄປເບິ່ງດ້ວຍຕົວເອງ. ແມ່ນໆ. ກໍເລີຍບໍ່ໄດ້ລົງ ໝໍຕູນຈັກລົງບໍ່. ມັນຍາກແຕ່ຝົນຕົກຊິດອກ ແຕ່ຝົນບໍ່ຕົກມັນກໍໄປໄດ້. ໂອເຄຢູ່. ບັນຫາຫຍັງ ຕົກແລ້ວມັນມື່ນ. ບວກຝົນຕົກມື່ນ ມັນສັ່ນເນາະ. ຢາກໃຫ້ນີ້ນະ ຄືກ້ອງໂກໂປ ເບົາໂກນີ້ ຕິດທາງໜ້າເລີຍ ແບບຈົນຈຳເລີຍຮອດ ແຕ່ບໍ່ຕ້ອງຕັດອີ່ຫຍັງນະ. ອໍ ຜູ້ໃດຊິເບິ່ງກໍໄດ້ກະໂດວ່າເຈັບ. ບໍ່ວ່າເລື່ອງເບິ່ງ ປະໄວ້ 3-4 ຊົ່ວໂມງ. ບໍ່ ປະໄວ້ເລີຍ. ປະໄວ້ເລີຍ. ພີ່ນ້ອງ ບໍ່ ຊິບໍ່ຮອດ. ເອົາ ບໍ່ ໃຫ້ໂທລະສັບອ້າຍ ໃຫ້ເບົາໂກໃຊ້ກ່ອນ ແຕ່ວ່າໂກໂປນີ້ໃຫ້ ເລື່ອງແບັດ ເລື່ອງຮອດ ແຕ່ວ່າຄວາມຈຳນີ້ມັນຊິຢູ່ບໍ່ລະ? ແມ່ນ 4 ຊົ່ວໂມງພຸ້ນນະ. ຄວາມຈຳນີ້ ໄປ ເວົ້າຫຼາຍຂ້ອຍຊິຈົບຄລິບແລ້ວ ມີແຕ່ບໍ່ຕຽງຊິເຂົ້າໄປອັນອີກຮອບໜຶ່ງເນາະ. ແມ່ນ ເພາະວ່າຊິຫາເບິ່ງໄດ້ໝ່ອງຂາຍອັນນີ້ແຫຼະ. ເຂົ້າໄຂ່ນ້ຳບໍ່? ຮະ? ບໍ່ ເຂົ້າແລ້ວບໍ່ແລ້ວ. ນີ້ແຫຼະເຂົ້າ ມີແຕ່ເຂົ້າຄືຕະຫຼາດນີ້ ນີ້ແຫຼະຕະຫຼາດ ພວກເຄື່ອງພວກນັ້ນ. ອັນນ່າ ມຸ້ງແລ້ວກໍສາດແສດໄປຊັ້ນນະ. ເພາະເງິນມັນເຫຼືອຢູ່ຈຳນວນໜຶ່ງ. ກໍມີແຕ່ແບ່ງກັນ ຜູ້ໃດຊິ ເຈົ້າຊິ ມີແຕ່ຂ້ອຍຊິໄປອັນ ຕັ້ງຫຼັກຢູ່ພຸ້ນທະ ໄປເກັບວຽກເກັບງານຢູ່ບ້ານນ້ອງສາລີອັນນັ້ນພຸ້ນແຫຼະທະ. ເພາະວ່າມັນ ຄື ບໍ່ເຈັບໄປນຳບໍ່ດີບໍ່ເນາະ. ລາວກໍຢາກໄປນຳເຈົ້າພີ້ຄືກັນ. ເລື່ອງຂອງຝາກຂໍຫຍັງ. ຢ່າວ່າມັນ ຢ່າວ່າແບ່ງໄປນຳ ບໍ່ມີຜູ້ຈັກໄປທາງນັ້ນນຳແດ່. ມັນຫຼາຍຄົນແລ້ວເດ້ ບອກໂກ ບອກຕູນ ບອກຕູນໄປທາງນັ້ນຊັ້ນນະ. ມັນເປັນພາສາອີກ ມັນຊິສື່ສານຍາກ. ບໍ່ເຈັບເປັນບໍ່ພາສາທາງນັ້ນ? ເປັນ. ພາສາໃດ? ບໍ່ ທາງພຸ້ນນະ ທາງນ້ອງສາລີນະ. ແມ່ນ ບໍ່ເຈັບແບ່ງໄປກັບບໍ່ດີ ກັບບໍ່ຍາວຢູ່ພຸ້ນແຫຼະ ເຮົາໄປພີ້ຫ້າຄົນກໍໄດ້ແລ້ວ ເພາະວ່າເບົາໂກກໍຮູ້ ມັນບໍ່ຍາກດອກ ແລ້ວກໍພາສາກໍບໍ່ຕູນ. ອັນຜູ້ເປັນພາສານີ້ ບໍ່ຕູນກັບບໍ່ເຈັບເນາະ. ແມ່ນ ແບ່ງກັນແມ່ນຖືກຕ້ອງແລ້ວ. ລາວກໍຢາກໄປ ເຂົ້າໄປພຸ້ນອີກນະ ບໍ່ເຈັບກໍ ເຮົາຢາກໄປ ແຕ່ວ່າເປັນຫຍັງໃຫ້ສະດວກສະບາຍຂະໜາດໃດ ໄດ້ກໍໄດ້ ທີ່ຈິງເຮົາກໍຢາກໄປເດ້ ຄືເວົ້າໃນນ້ອງໄປສາມເທື່ອ ໄກສ່ຳໃດເຮົາກໍໄປໄດ້ນະ. ບໍ່ໄດ້ວ່າດອກ ອັນນີ້ກໍບໍ່ໄດ້ວ່າ ແຕ່ວ່າຄັນວ່າມັນ ວ່າລົດເຕັມມື້ນີ້ນັ້ນກໍໂອເຄ ກໍຊິກັບ. ບໍ່ວ່າດອກ ເຕັມກໍຢ່າວ່າມັນອັນນັ້ນ ຢາກແບ່ງກັນຫັ້ນແຫຼະ ມັນຢ່າງວ່າ ທາງເບົາລີເອງ ລາວບໍ່ ມັນບໍ່ແມ່ນຄົນພື້ນທີ່ນະ. ບັດຂ້ອຍຊິກັບທາງນັ້ນ ຂ້ອຍບໍ່ຈັກເຂົາອີກເທື່ອ. ເບົາໂກເປັນພາສານີ້ ບໍ່ເປັນພາສາ ບໍ່ຈັກໃຜອີກ ຄວາມໝາຍນະ. ຄັນເບົາລີຊິເຂົ້າໄປນຳພັດ ມັນບໍ່ໄຫວ ມັນເກີນກຳລັງລົດຂ້ອຍໂພດ. ມັນຊິ ກາງຄືນນີ້ກໍບຶບບັບ. ແຕ່ວ່າເຮົາ ອັນນີ້ກໍມັນຄືເຮົາເຮັດສາຍບຸນນະ ແບ່ງງານກັນເຮັດແບບນີ້ມັນຖືກຕ້ອງແລ້ວ. ຄືໄປທາງນັ້ນກໍໄປຊ່ອຍເດ້ ນ້ອງສາລີ ນ້ອງເດີມ ນ້ອງອັນນັ້ນ ມີອັນນັ້ນ ເຈົ້າກໍແນະນຳເບົາລີກັບບໍ່ຍາວ ທາງຂ້ອຍກໍແບ່ງຊ່ອຍທາງນີ້ ຄືແບ່ງກັນໄປແຫຼະ. ມັນຫຍັງມາເຮົາກໍບໍ່ຈັກເດ້ ຂ້ອຍເຮົາຊິໄດ້ຮູ້ແຫຼະ ມັນມີຜູ້ຮູ້ຍາກອີກ. ພາສາເນາະ ເຂົ້າໃນບ້ານນີ້ແຫຼະ ທັງແນບ ຍາກນີ້ ຮີດຄອງປະເພນີແລ້ວ ເຈົ້າເຮັດເປັນອາຊີບບໍ່ໄດ້ໄດ໋. ມີທັງລາວໃຕ້ຫຼາຍນະ ຫຼາຍທັງ ເຈົ້າຄິດເບິ່ງ ຫັກໄມ້ຫັກຕອກຍັງບໍ່ໄດ້ມື້ຄືນນີ້ ເຈົ້າຊິຍ່ຽວຍັງບໍ່ໄດ້ ເຈົ້າຄິດເບິ່ງ ຊິໄປຍ່ຽວຮິມປ່າກໍຍັງບໍ່ໄດ້ ຍາກອີກແຫຼະພີ່ນ້ອງເອີຍ. ລຳບາກແຮງ. ເຮົາຕ້ອງປະກົບກັນແບບນີ້ ມັນຈຶ່ງຖືກຕ້ອງນະ. ຕ້ອງໄປກັບຄົນພື້ນທີ່ນີ້ ພື້ນທີ່ມັນງ່າຍນະ ຈັ່ງແບ່ງກັນ. ທາງເບົາໂກກັບເບົານຸ່ງກັບ ກໍຄືກັນກັບເຮົາ. ບໍ່ຈັກເນາະ ເພາະວ່ານ້ອງກໍແຫ້ງແລ້ງ ບໍ່ຈັກຄືກັນ. ຖ້າວ່າໄປ ຖ້າວ່າບ່າວນົງໄປທາງທົ່ງວາຍກໍຄືເກົ່າພີ່ນ້ອງເອີຍເນາະ ບ່າວນົງກໍບໍ່ຮູ້ພາສາເຂົາຫັ້ນນະ ວ່າແມ່ນຢູ່ຄົນພື້ນທີ່ ແຕ່ເຮົາກໍບໍ່ໄດ້ຮູ້ພາສາຊົນເຜົ່າພື້ນທີ່ເຂົາຫັ້ນນະ. ບໍ່ແມ່ນບໍ່ຮູ້ພາສາກັບບໍ່ຮູ້ອັນນ່າ ຮີດຄອງ ຮີດຄອງເຂົາ ໂດຍ ຮີດຄອງເຂົາກໍ ຕ້ອງເວົ້າເລື່ອງຮີດຄອງເຂົາ. ໂດຍ ແມ່ນຢູ່ວ່າຢູ່ເມືອງທ່າແຕງຫັ້ນນະ ແຕ່ວ່າເມືອງບ້ານດຽວ ແຕ່ວ່າບ່າວນົງກໍຢູ່ໃນເມືອງພີ່ນ້ອງເອີຍເນາະ ແລ້ວກໍບໍ່ໄດ້ຢູ່ໃນພື້ນທີ່ເຂົາຫັ້ນນະ ເຮົາກໍບໍ່ຮູ້ຮີດຄອງເຂົາໝົດ. ກໍຄືເຫັນໃນຄລິບແຫຼະ ບ່າວນົງກໍໄປກັບບ່າວເຈັບ ບ່າວຕູນ ແລ້ວກໍເພິ່ນແນະນຳໃຫ້ໄປແຫຼະ ທີມງານທີແລກ ກໍບໍ່ແມ່ນຊົນເຜົ່າດຽວກັນຫັ້ນແຫຼະ. ແມ່ນ ມັນບໍ່ແມ່ນຊົນເຜົ່າ ຫຼາຍຊົນເຜົ່າ. ເພາະວ່າຄັນບໍ່ແມ່ນຊົນເຜົ່າດຽວກັນນະ ເຮົາກໍຍາກເດ້ບັດນີ້. ຍາກແລ້ວບັດນີ້ ແບບເຮົາເວົ້າກໍ ເຂົາກໍບໍ່ຮູ້ແລ້ວ ເຮົາກໍບໍ່ຮູ້ເດ້. ມັນຊິເປັນຄືເຮົາຄືກັນ ແຕ່ປະສານກັນກໍຍາກແດ່. ແຕ່ມີແຕ່ທາງບ່າວເຈັບກັບບ່າວຕູນກໍປຶກສາກັນເບິ່ງວ່າໃຜຊິ ໃຜຊິໄປທາງໃດ ໃຜຊິໄປ ເພາະມັນຕ້ອງມີຄົນໜຶ່ງຫັ້ນນະ ເບິ່ງນັ້ນຕ້ອງມີພາສາແປ. ແຕ່ວ່າທາງຂ້ອຍໄດ້ເວົ້າກີ້ນີ້ວ່າ ການບໍ່ ຂ້ອຍໄປກັບບ່າວຍາວກໍໄດ້ຫັ້ນນະ ແຕ່ວ່າບ່າວຕຽງເພິ່ນວ່າຢ້ານມັນບໍ່ຄັກເນາະ. ທາງເຮົາກໍປຶກສາກັນຫັ້ນແຫຼະວ່າມັນກໍບໍ່ໄດ້ນະ ເພາະວ່າທາງບ່າວລີກໍລົງມາແລ້ວ ທາງບ່າວ ກໍບໍ່ຢາກໃຫ້ເປັນ ບໍ່ຢາກໃຫ້ເປັນ ບໍ່ຢາກໃຫ້ຍາກນຳຂ້ອຍຫັ້ນນະ ແຕ່ວ່າກໍແມ່ນຢູ່ ບ່າວຕຽງເວົ້າກໍຖືກແລ້ວ ເພາະວ່າມັນຮີດຄອງເພິ່ນຫັ້ນນະ ເພາະວ່າຢ່າງໜ້ອຍຂ້ອຍກໍຮູ້ຈັກນ້ອງສາລີແລ້ວ ວ່າຊິໄປເປາະແປະນຳນັ້ນທ້າຫັ້ນນະ ຂໍໃຫ້ນ້ອງເພິ່ນຮູ້ຈັກພາສາ. ມື້ນັ້ນກະງານຄືກັນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຂົາກໍໂທມາ ເຂົາກໍປະສານງານ ຄອຍເຮັດເຮືອນ ເຂົາກໍຢາກໃຫ້ເຮົາໄປ. ມັນກໍຕ້ອງ ໂອ້ຍ ຕົວນັ້ນກໍໜັກຄືກັນຫັ້ນແຫຼະ ເຮັດເຮືອນເຮັດຊານສອງຫຼັງ. ແຕ່ຕອນນີ້ເຮົາເອົາກໍບໍ່ໄດ້ມີຫຍັງ ມີແຕ່ເດີນທາງໄປນຳກັນຊື່ໆ ມັນກໍເອົາເຄື່ອງໄປມອບໃຫ້ແລ້ວກໍແລ້ວແຫຼະ ແລ້ວກໍມາ. ກໍລົງມາເລີຍ. ຄວາມໝາຍວ່າໄປນຳນີ້ຄືໄປເປັນໝູ່ ເປັນໝູ່ກັນ ຫຼາຍຄົນຊື່ໆ ແລ້ວກໍໄປຊ່ອຍກັນນັ້ນນີ້ ເວລາມີບັນຫານັ້ນນີ້ຊື່ ແມ່ນ ກໍນັ້ນແຫຼະ ປະມານນັ້ນ ຜູ້ໄປນຳກັນພີ່ເບິດ ບັດທາງນັ້ນໄປສອງຄົນ ບໍ່ແມ່ນຄົນພື້ນທີ່ ມັນກໍຊິລອມໆແລມໆຢູ່. ບໍ່ໄດ້ແລ້ວ ເຮົາກໍ ກໍນັ້ນແຫຼະ ປຶກສາກັບເພິ່ນວ່າ ຄິດຢູ່ໝົດຄືນນີ້ໄດ້ເດ້. ໂອ້ຍ ຄິດຍາກປານນັ້ນ. ແລ້ວແຕ່ວ່າແຫຼະ ເຈົ້າວ່າຈັ່ງໃດກໍໄດ້. ໄປຊັ້ນນະ ປຶກສາກັນເນາະ ບໍ່ເປັນ ໄປຫາກິນເຂົ້າກ່ອນໄປ ມັນເສັດມັນສວຍແລ້ວຈັ່ງ ອ້າຍຕຽງມາເວົ້າກໍໄດ້ ອ້າຍຕຽງມາເວົ້າໃຫ້ນ້ອງໄປກັບອ້າຍກໍໄດ້. ໄປ ສາມຄົນເນາະ ເຮົາເນາະ ໄປພຸ້ນສີ່ຫ້າຄົນ. ໄປພຸ້ນຫ້າ ທາງນີ້ສີ່ ເປັນສາມ ສາມ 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 ໄປສາມ ໄປນັ້ນແລ້ວເດີ ເດີນທາງປອດໄພເບິດທຸກຜູ້ທຸກຄົນ. ໂອ້ຍ ພີ່ນ້ອງເອີຍ ໂດຍ ໄປຫາກິນເຂົ້າກິນນ້ຳບັດນີ້ ໄປ ໄປ ພີ່ນ້ອງເອີຍເນາະ. ບ່າວລີກັບບ່າວຕຽງຈອດລົດຢູ່ໃນນີ້. ບ່າວລີເນາະ ຄືແຈ້ງພີ່ແຈ້ງນ້ອງໄປຫັ້ນແຫຼະ ບ່າວລີຊິກັບໄປຕັ້ງຫຼັກຢູ່ພຸ້ນທ່າເນາະ ຢູ່ບ້ານນ້ອງສາລີ ຢູ່ບ້ານອັນນັ້ນພຸ້ນແຫຼະທ່າ ເພາະວ່າບ່າວລີມື້ວານນີ້ກໍໄດ້ຂົນເຄື່ອງຂົນຂອງໄປ ແລ້ວກໍເອົາລົງເບິດແລ້ວ ລຽບຮ້ອຍແລ້ວເນາະ ພີ່ນ້ອງເນາະ ບຸກບືນໄປນຳກັນ ແລ້ວບັດນີ້ແລ້ວກໍຊິໃຫ້ບ່າວຕຽງກັບທີມງານ ເດີນທາງເຂົ້າໄປສີ່ຫ້າຄົນ ແລ້ວກະເອົາຂອງລົງໄປຕໍ່ ໄປຊ່ອຍເຫຼືອເພິ່ນຫັ້ນ ເພາະວ່າບ່າວຕຽງມີງົບຢູ່ ຜູ້ໃຫຍ່ເພິ່ນເຈາະຈົງໄປສະເພາະໄຟໄໝ້ຫັ້ນ ແລ້ວກະຈຳເປັນຕ້ອງເອົາລົງໃຫ້ເບິດ ແລ້ວກະຈັ່ງແນວໃດກະຈັ່ງວ່າກັນເນາະ. ຝາກຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນທີ່ຕິດຕາມເນາະ ຊ່ອງບ່າວລີສະພານບຸນ Channel ອັນນີ້ເປັນຊ່ອງສຳລອງ ແລ້ວກະຕິດຕາມທີມງານເຮົາເບິດທຸກຜູ້ທຸກຄົນເນາະ ຢູ່ລາວໃຕ້ພີ່ນ້ອງເອີຍ. ມີແຕ່ມັນ ບ່າວລີຈະຖອຍໄປຕັ້ງຫຼັກກ່ອນເນາະ ມັນເກີນກຳລັງແຮງ ເກີນກຳລັງລົດທີ່ເຮົາຈະໄປພີ່ນ້ອງເອີຍ ຖືວ່າທາງສຸດໂຫດອີ່ຫຼີຫຼໍເນາະ. ໄປແນວໃດກໍຈັ່ງວ່າກັນເນາະ ແຕ່ໃນໃຈກໍບ່າວລີກໍບໍ່ໄດ້ຢາກໃຫ້ໄປປານໃດດອກ ບ່າວຕຽງກໍມັນຍາກເນາະ. ແມ່ນຢູ່ເຮົາຢາກຊ່ອຍ ແຕ່ວ່າມັນຫົນທາງມັນຮູ້ສຶກວ່າເກີນຫັ້ນນະ ແຕ່ວ່າມັນກໍຄ່ອຍໆບຸກບືນໄປ ແລ້ວຈັ່ງວ່າກັນ. ເອົ້າ ຢູ່ດີມີແຮງ ໂຊກໝານລ່ຳລວຍ ພີ່ນ້ອງ ບາຍບາຍເດີ ເບິດທຸກຜູ້ທຸກຄົນ ໂດຍໆ.